ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບສະຖານະພາບ ຫຼືວ່າບົດບາດຂອງສະຫະລັດອາເມລິກາຢູ່ໃນເວທີນານາຊາດ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງທ່ານຜູ້ຊົມ. ເຊິ່ງໃນໄລຍະຫຼັງໆມານັ້ນ ພວກເຮົາມັກຈະໄດ້ຍິນຜູ້ເຖົ້າຜູ້ແກ່ເລົ່າກັນຕິດຫູຕິດປາກ ໃຫ້ພວກເຮົາໄດ້ຟັງນຳກັນວ່າ ສະຫະລັດອາເມລິການັ້ນເປັນປະເທດມະຫາອຳນາດອັນດັບໜຶ່ງຂອງໂລກ, ໂດຍສະເພາະເປັນປະເທດມະຫາອຳນາດອັນດັບໜຶ່ງທາງດ້ານການທະຫານ ແລະ ທາງດ້ານເສດຖະກິດເປັນຕົ້ນ. ແລະ ສະຫະລັດອາເມລິການັ້ນ ໃນອະດີດທີ່ຜ່ານມາ ກໍຍັງຖືກຂະໜານນາມວ່າເປັນປະເທດທີ່ປົກປ້ອງປະຊາທິປະໄຕ, ເປັນປະເທດ ຫຼືວ່າເປັນຜູ້ນຳຂອງບັນດາປະເທດເສລີທັງຫຼາຍ. ອາເມລິການັ້ນໄດ້ຖືກຫຼາຍໆປະເທດຂະໜານນາມໃຫ້ວ່າເປັນຕຳຫຼວດໂລກທີ່ຄອຍປົກປ້ອງໄພຄຸກຄາມໃຫ້ກັບບັນດາປະເທດຕ່າງໆ ໃຫ້ຫຼຸດພົ້ນຈາກໄພຄຸກຄາມ ຫຼືວ່າໄພຂົ່ມຂູ່ຈາກກຸ່ມກໍ່ການຮ້າຍ ຫຼືວ່າຈາກບັນດາປະເທດສັງຄົມນິຍົມທັງຫຼາຍ. ພ້ອມກັນນັ້ນ, ອາເມລິກາເອງກໍຍັງເປັນຜູ້ນຳຂອງປະເທດໂລກເສລີ ຕໍ່ຕ້ານກັບບັນດາປະເທດຄອມມູນິດ. ອາເມລິການັ້ນໄດ້ຄອຍປົກປ້ອງການເດີນເຮືອໃນຂອບເຂດທົ່ວໂລກໃນເມື່ອກ່ອນນັ້ນ, ເຊິ່ງພວກເຮົາເຂົ້າໃຈບໍລິບົດຂອງສະຫະລັດອາເມລິກາວ່າ ອາເມລິການັ້ນເປັນຜູ້ປົກປ້ອງສັນຕິພາບໂລກ ແລະ ເຮັດໃຫ້ໂລກນີ້ມີຄວາມສະຫງົບສຸກເລື້ອຍມາ, ທ່ານຜູ້ຊົມ. ອັນນັ້ນຄືຄວາມເຂົ້າໃຈຂອງພວກເຮົາ ຫຼືວ່າຂອງຫຼາຍໆປະເທດໃນອະດີດກ່ຽວກັບສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ແຕ່ມາຮອດເວລານີ້ ອາເມລິການັ້ນໄດ້ມີການປະພຶດ ຫຼືວ່າການກະທຳທີ່ແຕກຕ່າງໄປຈາກອະດີດໂດຍສິ້ນເຊີງ, ທ່ານຜູ້ຊົມ. ໂດຍສະເພາະສະຫະລັດອາເມລິການັ້ນໄດ້ແປງຮ່າງຈາກການທີ່ໃນເມື່ອກ່ອນນັ້ນເປັນຜູ້ພິທັກສັນຕິພາບໂລກ, ແຕ່ມາຮອດເວລານີ້ ອາເມລິກາໄດ້ກາຍເປັນໂຈນສະຫຼັດ ຫຼືວ່າໂຈນປຸ້ນເອົາຊັບພະຍາກອນ ຫຼືວ່າຊັບສົມບັດຂອງຊາດອື່ນດີໆນີ້ເອງ, ທ່ານຜູ້ຊົມ. ອາເມລິການັ້ນມາຮອດເວລານີ້ໄດ້ປ່ຽນບົດບາດຈາກເປັນຜູ້ພິທັກສັນຕິພາບໂລກ ມາເປັນນັກປຸ້ນ ຫຼືວ່າມາເປັນໂຈນສະຫຼັດທີ່ຄອຍປຸ້ນສະດົມເອົາຊັບພະຍາກອນ ຫຼືວ່າຊັບສົມບັດຂອງຊາດອື່ນດີໆນີ້ເອງ, ທ່ານຜູ້ຊົມ. ອັນນັ້ນຄືບົດບາດຂອງສະຫະລັດອາເມລິກາທີ່ມັນເກີດຂຶ້ນໃນເວລານີ້. ພ້ອມກັນນັ້ນ, ອາເມລິການັ້ນມັກສະແດງບົດບາດໃນເມື່ອກ່ອນນັ້ນ ເປັນນັກໄກ່ເກ່ຍ, ເປັນນັກການທູດທີ່ພະຍາຍາມໃຫ້ປະເທດຕ່າງໆນັ້ນມີຄວາມສະໝານສາມັກຄີ ແລະ ກໍມີຄວາມຖືກຕ້ອງປອງດອງກັນ, ພະຍາຍາມບໍ່ໃຫ້ເກີດສົງຄາມ ຫຼືວ່າຈຳກັດການເກີດສົງຄາມໃນບັນດາປະເທດຕ່າງໆ. ອັນນັ້ນຄືບົດບາດຂອງສະຫະລັດອາເມລິກາໃນເມື່ອກ່ອນ. ແຕ່ມາຮອດເວລານີ້ ອາເມລິການັ້ນພະຍາຍາມຍຸແຍ່ໃຫ້ບັນດາປະເທດອື່ນໆນັ້ນ ເກີດສົງຄາມຄວາມຂັດແຍ່ງ ຫຼືວ່າມີການໂຈມຕີກັນໄປມາ, ໂດຍສະເພາະສິ່ງທີ່ພວກເຮົາເຫັນໃນຕາເວັນອອກກາງເວລານີ້, ທ່ານຜູ້ຊົມ. ເຊິ່ງອາເມລິການັ້ນກໍອອກມາກ່າວອ້າງໃສ່ຮ້າຍປ້າຍສີປະເທດອີຣານວ່າ ອີຣານນັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສັນຕິພາບໂລກ ແລະ ເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ. ອາເມລິກາພະຍາຍາມຍຸແຍ່ໃຫ້ບັນດາປະເທດພັນທະມິດອື່ນໆຂອງສະຫະລັດອາເມລິການັ້ນໂຈມຕີປະເທດອີຣານ. ດ້ານໜຶ່ງ, ອາເມລິກາເອງກໍພະຍາຍາມບີບບັງຄັບ ຫຼືວ່າກົດດັນອີຣານທຸກວິທີທາງ. ທັງນີ້ກໍເພື່ອເຮັດໃຫ້ອີຣານນັ້ນຍອມສີໂລລາບ ແລະ ຍອມຈຳນົນຕໍ່ສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ເຖິງແມ່ນວ່າການກະທຳຂອງສະຫະລັດອາເມລິການັ້ນຈະຜິດກັບກົດໝາຍລະຫວ່າງປະເທດກໍຕາມ ຫຼືວ່າຈະຝືນກັບກົດໝາຍລະຫວ່າງປະເທດກໍຕາມ, ແຕ່ທັງນີ້ທັງນັ້ນ ອາເມລິກາກໍບໍ່ສົນຄຳວິພາກວິຈານຂອງນານາຊາດແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ທັງໝົດທັງປວງທີ່ສະຫະລັດອາເມລິກາເຮັດອອກໄປນັ້ນ ກໍເພື່ອຕ້ອງການກອບໂກຍເອົາຊັບພະຍາກອນ ຫຼືວ່າກອບໂກຍເອົາຊັບສົມບັດຂອງອີຣານນັ້ນເອງ, ທ່ານຜູ້ຊົມ, ໂດຍສະເພາະແມ່ນນ້ຳມັນນັ້ນເອງ. ນອກຈາກນັ້ນ, ອາເມລິກາເອງກໍຍັງຕ້ອງການເຈລະຈາເພື່ອຍຸຕິຂໍ້ຂັດແຍ່ງກັບອີຣານ. ແຕ່ວ່າຂໍ້ສະເໜີທີ່ສະຫະລັດອາເມລິກາຍື່ນໄປຍັງປະເທດອີຣານເພື່ອໃຫ້ຍຸຕິຄວາມຂັດແຍ່ງລະຫວ່າງກັນນັ້ນ ເປັນສິ່ງທີ່ອີຣານນັ້ນບໍ່ສາມາດຈັດຕັ້ງປະຕິບັດໄດ້ຕາມຄວາມຮຽກຮ້ອງຕ້ອງການຂອງສະຫະລັດອາເມລິກາເຊັ່ນດຽວກັນ. ເພາະສະນັ້ນ, ໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າ ອີຣານໄດ້ອອກມາປະກາດຢ່າງຊັດເຈນແລ້ວວ່າ ອີຣານນັ້ນຈະບໍ່ເຂົ້າໄປຮ່ວມການເຈລະຈາກັບປະເທດສະຫະລັດອາເມລິກາຢູ່ທີ່ປາກິສຖານໃນຮອບສອງຢ່າງແນ່ນອນ, ທ່ານຜູ້ຊົມ. ໃນເມື່ອສະຫະລັດອາເມລິການັ້ນຍັງມີມາດຕະການປິດລ້ອມ ແລະ ຄວ່ຳບາດປະເທດອີຣານຢູ່, ໂດຍສະເພາະອາເມລິການັ້ນ ໄດ້ໃຊ້ກຳລັງທາງເຮືອເພື່ອໂຈມຕີກອງເຮືອຂອງອີຣານ, ໂດຍສະເພາະແມ່ນເຮືອພານິດຂອງອີຣານໃນມື້ວານນີ້ນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ອີຣານນັ້ນປະຕິເສດທີ່ຈະເຂົ້າຮ່ວມການເຈລະຈາກັບປະເທດອີຣານ, ໂດຍໃນເມື່ອກ່ອນນັ້ນ ອາເມລິກາກໍເຄີຍຮັບປາກຮັບຄຳວ່າ ຈະບໍ່ໃຫ້ມີເຫດການໃນລັກສະນະແບບນີ້ເກີດຂຶ້ນ ເພື່ອປູທາງໄປສູ່ການເຈລະຈາສັນຕິພາບກັບປະເທດອີຣານ ແລະ ຍຸຕິສົງຄາມກັບປະເທດອີຣານນັ້ນເອງ. ແຕ່ໃນທາງປະຕິບັດ ອາເມລິການັ້ນຍັງໃຊ້ມາດຕະການຕ່າງໆ ເພື່ອກົດດັນປະເທດອີຣານໜັກໜ່ວງເໝືອນເດີມ, ທ່ານຜູ້ຊົມ, ເຊິ່ງມັນບໍ່ເປັນຜົນດີ ຫຼືວ່າມັນບໍ່ໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍຄວາມສະດວກໃຫ້ແກ່ການເຈລະຈາສະຫງົບເສິກ ຫຼືວ່າສະຫງົບຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ເພາະສະນັ້ນ ຈຶ່ງເປັນໄປບໍ່ໄດ້ທີ່ອີຣານນັ້ນຈະເຂົ້າໄປຮ່ວມເຈລະຈາຮອບສອງກັບສະຫະລັດອາເມລິກາໃນເວລານີ້ ແລະ ຄາດກັນວ່າຄວາມຂັດແຍ່ງ ຫຼືວ່າຄວາມຕຶງຄຽດລະຫວ່າງສະຫະລັດອາເມລິກາກັບອີຣານນັ້ນ ຈະທະວີຄວາມຮຸນແຮງຂຶ້ນໄປກວ່າເກົ່າຢ່າງແນ່ນອນ, ເຊິ່ງຜົນຕາມມາກໍຈະເຮັດໃຫ້ລາຄາພະລັງງານໃນຕະຫຼາດໂລກນັ້ນຖີບໂຕສູງຂຶ້ນຢ່າງຫຼີກລ່ຽງບໍ່ໄດ້ນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນກ່ຽວກັບການກະທຳຂອງສະຫະລັດອາເມລິກາ ແລະ ສະຖານະຂອງສະຫະລັດອາເມລິກາໃນເວລານີ້, ທ່ານຜູ້ຊົມ. ສະບາຍດີ.